ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນ. ຂ້ອຍຊິອອກໄປຊື້ຖົງຢາງເດີພີ່ນ້ອງເດີ ລືມຊື້ຖົງຢາງແຫຼະ. ສະບາຍດີພີ່ນ້ອງ. ຊື້ໝາກກ້ຽງມາໃຫ້ລູກໆ ແລ້ວກະແມ່ແຫຼະກິນພີ່ນ້ອງໃນເຮືອນ. ໝາກພ້າວນີ້ນຳແດ່ ໄດ້ຕູດໄກ່ ຕູດໄກ່ນີ້ກະມີ ເອື້ອຍເພິ່ນບອກວ່າ ເວລາຊິທອດໃຫ້ໄປລວກລ້າງ ແລ້ວກະລວກ ລວກຊະກ່ອນ ລວກແລ້ວກະມາລ້າງອີກ ລ້າງແລ້ວເຮົາກະຈຶ່ງໝັກ ໝັກເອືອບຮຽບຮ້ອຍແລ້ວເຮົາຈຶ່ງເອົາມາທອດພີ່ນ້ອງເອີຍເນາະ. ຊື້ປີກໄກ່ມາທອດ ແລ້ວກະມີເອື້ອຍເພິ່ນເນາະ ທາງຝັ່ງໄທພຸ້ນແຫຼະພີ່ນ້ອງເອີຍ ເພິ່ນກະຊື້ກຸ້ງມາສອງແບບເດີພີ່ນ້ອງເດີ. ກຸ້ງມີແບບນີ້ນຳແດ່ ກຸ້ງພີ່ນ້ອງ ມັນບໍ່ຢາກສົດ ບໍ່ຄືຢູ່ຝັ່ງໄທເດີພີ່ນ້ອງເດີ ກຸ້ງເດີ. ເບິ່ງບອນເບິ່ງ ຕີລູກເຈົ້າຈະເຮັດອັນນັ້ນ. ອັນນີ້ມີກຸ້ງລາຍອັນນີ້ນຳແດ່. ກຸ້ງລາຍເສືອ. ມາປາໝຶກໃຫ້ເຈົ້າບໍ່ລອງປີ້ງຂາຍເບິ່ງ ຂາຍດີແຊບໄດ໋. ເອົາຂາຍ ມັນແພງແມ່ ຂາຍຢູ່ບ້ານແມ່ນຢູ່ ເຮົາເອົາມາຂາຍແລ້ວ ຂາຍແລ້ວມັນປີ້ງມັນແຫ້ງແມ່ເອີຍ ມັນບໍ່ໄດ້ທຶນ ໂລໜຶ່ງແສນປາຍພຸ້ນ ບໍ່ໄດ້ຮອດທຶນ ຫຼຸບທຶນອີກ ໝູ່ກະຕິອີກແມ່. ເຮັດໃໝ່ນະ ພັນເຮັດບາງໆ ໄດ້ເບິ່ງມັນຊິເຮັດອັນໃດ ແລ້ວມັນແຫ້ງແມ່ ເຮັດບາງມັນກະແຫ້ງເດ້ພີ່ນ້ອງ. ປາໝຶກ ຊື້ປາໝຶກນີ້ 2 ໂລ ໂລໜຶ່ງ 120,000. ຄືກໍ 2 ໂລ ໄປຊື້ໄປຫຼາຍແທ້. ອ້າວ ຊື້ມາໃຫ້ກິນນີ້ແລ້ວ FC ເພິ່ນໃຫ້ເນາະ FC ເພິ່ນໃຫ້ມາຕັ້ງ 700 ແມ່ເອີຍ. ນີ້ໝົດ 400,000 ປາຍ ສະເພາະອາຫານທະເລພີ່ນ້ອງເອີຍ. ມາບອນຫາກະຊາມມາເທຕໍ່ຟືນຕໍ່ໄຟ. ອັນນີ້ກະຊິເຮັດ ອັນນີ້ເອົາໄປລ້າງພີ່ນ້ອງເອີຍ. ຊື້ໝາກແຕງ ປາແດກນະ ໃສ່ກະປຸກອັນນະແມ່ເອີຍ ກະປຸກລ້າງເພ້ຍອອກ. ຊື້ຈາມເອັນແດ່ ແມ່ເຖົ້ານະ ຊື້ຊ່ອຍແມ່ແດ່ນະ ຊື້ຊ່ອຍແມ່ເຖົ້າແດ່ ຊື້ຊ່ອຍລາວພີ່ນ້ອງ. ຄິດວ່າເຫັນຕົວເອງຂາຍຈາມ ເລີຍຊື້ຊ່ອຍ ເທຖິ້ມ. ສະບາຍດີນະນ້ອງບອນ. ສະບາຍດີປ້າ. ຫຼາຍເດີພີ່ນ້ອງເອີຍ ຫຼາຍເຕີບເລີຍ. ມື້ນີ້ໂອນກະຊິແບ່ງເດີພີ່ນ້ອງ ບໍ່ແມ່ນວ່າເປັນຫຍັງເງິນເພິ່ນໃຫ້ມາຄືຊື້ຫຼາຍແທ້ເນາະພີ່ນ້ອງ. ຈັ່ງໃດມັນກະເປັນທີ່ແບບວ່າເຮົາກິນຄູ່ມື້ຢູ່ແລ້ວນະ ເຮົາກິນຄູ່ມື້ແລ້ວກະເຊົ້າເພນແລງຊີ້ ແຕ່ວ່າເຮົາກະບໍ່ໄດ້ແມ່ນຊິມາເຮັດໝົດດອກພີ່ນ້ອງ. ຊິເຮັດກິນເຄິ່ງໜຶ່ງ ກະຊິແບ່ງໄວ້ເຄິ່ງໜຶ່ງ ເອົາໄວ້ກິນມື້ໜ້ານຳເດີພີ່ນ້ອງເດີ. ເຮົາບໍ່ໄດ້ເຮັດກິນອັນອີ່ຫຍັງ ແບບເງິນທີ່ເພິ່ນໃຫ້ມາ ເຮົາຊື້ມາ ເຮົາຊິເຮັດກິນໝົດບາດນີ້ ເຮົາກະເອົາໄວ້ກິນຫຼາຍເທື່ອ. ນີ້ໂອນກະຊິແບ່ງເຄິ່ງໜຶ່ງ ເອົາເຂົ້າຕູ້ໄວ້ເຄິ່ງໜຶ່ງ. ມັນເປັນແລ້ວພີ່ນ້ອງເອີຍ ແດດສ່ອງເນາະພີ່ນ້ອງເນາະ. ແມ່ຈີກະຕຽມດັງໄຟພີ່ນ້ອງເອີຍ. ຂ້ອຍກະຊິເຮັດນຳຂອງຂາຍ ຂ້ອຍລ້າງອັນຕູດ ລ້າງປີກໄກ່ເນາະ ໝັກໄວ້ທອດພີ່ນ້ອງເອີຍ. ເຮັດກິນເຂົ້າກິນນ້ຳນຳແດ່ ຊິກິນເຂົ້າກິນ. ໃບບຸນເດ້ຊະແມ່? ຍັງບໍ່ຕື່ນ. ຊິມາແບ່ງກຸ້ງກັບປາໝຶກ ເອົາຖົງມາບອນ. ແບ່ງກຸ້ງກັບປາໝຶກ ເອົາເຂົ້າຕູ້ໄວ້ພີ່ນ້ອງ. ໂຕໃດເຮົາຊິກິນເຮົາກະອັນນັ້ນ ໂຕໃດເຮົາອັນຊິເອົາມ້ຽນ ເຮົາກະເອົາເຂົ້າຕູ້ມ້ຽນເນາະພີ່ນ້ອງເນາະ. ເຮົາບໍ່ໄດ້ກິນໝົດບາດດຽວ. ຕ້ອງເອົາມາລ້າງພີ່ນ້ອງ ລ້າງທຳຄວາມສະອາດເນາະ. ເລັມເບິ່ງຂົນມັນນີ້ ບໍ່ມີແລ້ວພີ່ນ້ອງ. ນີ້ເປັນຕູດໄກ່ພີ່ນ້ອງ. ຕູດໄກ່ນີ້ກະຊິລ້າງ ທຳຄວາມສະອາດ ລ້າງບໍ່ແມ່ນລ້າງນ້ຳດຽວນີ້ນະພີ່ນ້ອງ ເຮົາຕ້ອງລ້າງຫຼາຍໆນ້ຳພີ່ນ້ອງ. ອັນນີ້ໂອນລ້າງໄດ້ສາມນ້ຳແລ້ວ ປີກໄກ່ ນ້ຳມັນໃສນະ ລ້າງສາມນ້ຳພີ່ນ້ອງ. ຕູດໄກ່ນີ້ກະຄືກັນ ລ້າງສາມສີ່ນ້ຳພຸ້ນແຫຼະ. ໂອໂຕ້ເອີຍ ເຮັດຫຍັງນະລູກ? ຮະ? ຢ່າຫຼິ້ນ ຢ່າຫຼິ້ນເດີ. ລ້າງທຳຄວາມສະອາດເດີພີ່ນ້ອງເດີ. ໄຟປິດລະຄ້າງໝໍ້ໄປລວກຕູດໄກ່ ລວກຕູດໄກ່. ມື້ນີ້ແມ່ຈີດມີຂ່າວດີເດີພີ່ນ້ອງເດີ ດຽວລໍຕິດຕາມຢູ່ຊ່ອງເພິ່ນພີ່ນ້ອງ. ນ້ຳໂພງໃສ່ກ້ອງມັນ ແມ່ນ ນ້ຳໂພງໃສ່ກ້ອງເລີຍພີ່ນ້ອງເອີຍ. ນ້ຳໂພງໃສ່ກ້ອງ ລໍຕິດຕາມຊ່ອງແມ່ຈີດນະຄະ. ຄົນມັນພີ່ນ້ອງ. ບອນໄປເອົາແໜບມາໃຫ້ແມ່ໄວ້ທາງຫົວບ່ອນນອນນະລູກໄວ້. ແຈ່ວຂີງກໍບໍ່ຕ້ອງເຮັດແມ່ເອີຍ. ແມ່ ຄ້າງ ຄ້າງ. ຄ້າງແລ້ວກົດອອກເລີຍ. ເອີ ຄ້າງ. ຮະ? ຄ້າງ. ຫຼືວ່າແຈ່ວຂີງບໍ່ຕ້ອງເຮັດ? ດີເລີຍເດ້. ເອີ ແມ່ນແລ້ວ. ເຈົ້າຢາກປີ້ງຫຼືເຈົ້າຢາກລວກ ໄປປີ້ງເອົາ. ທີ່ສະບາຍ. ຮະ? ທີ່ສະບາຍໆ ເລີຍ. ເອົາຕາມໃຈເຈົ້າຢາກແລ້ວເນາະພີ່ນ້ອງເນາະ. ແບບໃດກໍໄດ້ໝົດ ຂ້ອຍກິນໄດ້ໝົດ. ເມື່ອຄືນນີ້ເຫັນຂາຍ. ຄັນວ່າຢາກກິນໄວກໍລວກນະ ຄັນວ່າຢາກ ປີ້ງເອົາ ແລ້ວແຕ່ເຈົ້າເລີຍ. ຄືວ່າມານອນບໍ່ເຫັນເນາະ ບໍ່ເຫັນລະຫຍັງ. ຂາວງາມລະອັນນີ້ ຊິເອົາໄປລວກກ່ອນ. ເຫັນເຂົາເຈົ້າໂຄສະນາແບບແບັດເຕີຣີ ຂອງຄົນໄກ່ຄົນກາ ແລ້ວກໍ ນັ່ງລົງກັນ. ຕົ້ມນ້ຳ ຕົ້ມນ້ຳ. ເຈົ້າຊິປີ້ງ ເຈົ້າຢາກປີ້ງ ຫຼືເຈົ້າຢາກລວກ? ແບບໃດກໍໄດ້ນະ. ເອີ ແບບນີ້ນະເຂົາເຈົ້າ ແຊບ. ໂຕສີດຳມັນກໍມີໄດ໋ ໂຕແດງໆ ນະ. ເຫັນເຂົາເຈົ້າຕັດເປັນທ່ອນເປັນທ່ອນຊີ້ ແລ້ວກໍແລ່ ບາງດີເດ້ ເອົາປີ້ງຍ່າງ ເຂົາໃສ່ນັ້ນ ຄັກ ເຫັນເຂົາເຮັດຂາຍນະ ໃນບ້ານ. ເຂົາຂາຍໄມ້ເທົ່າໃດ? ໄມ້ 5000. ຈັກຕອນ? ໄມ້ 5000 ກໍບໍ່ແມ່ນຊິ ຄືຕອນນີ້ມັນກໍໄດ້ ຈະເຄີຍໄດ້ໄມ້ຜູ້ໃດໂອນ. ຂາຍນີ້ກໍ ເອີ ເຂົາເຮັດບາງໆ ໜຶ່ງ ເຮັດແລ່ບາງໆ ແລ້ວຈ້າງໄດ້. ເຂົາຊິເຮັດ ຢາກເຮັດສະໄຕແບບຄືເພິ່ນຊື້ກິນນຳເຂົາຫັ້ນນະພີ່ນ້ອງ. ເອີ ເຂົາຈ້າມຂາຍບາງໆ ແລ້ວເຂົາກໍຈ້າມ ເພິ່ນວ່າ. ອັນນີ້ກໍ ເຂົາກໍຕັດໄປທ່ອນຈັ່ງຊີ້ແຫຼະ ທ່ອນຈັ່ງຊີ້ແຫຼະ. ແລ້ວກະສາມສີ່ຕອນບາງໆ ຊີ້ລະ 5000 ແຫຼະ. ບໍ່ ເອີ ບໍ່ແມ່ນວ່າຊິເຮັດອັນນັ້ນໃດ ບາງໆ ອັນນີ້ຍັງບໍ່ບາງ ມີດບໍ່ເຂົ້າ ອັນນີ້ຫະ ມີດບໍ່ເຂົ້າ. ເອົາເຮັດ ເອື້ອຍຂ້ອຍລາວແນະນຳມາພີ່ນ້ອງເອີຍ ເອື້ອຍຮັກຂ້ອຍຢູ່ທາງຝັ່ງໄທພຸ້ນແຫຼະ ເພິ່ນວ່າຕ້ອງເອົາ ຖ້າເວລາທອດມັນຈຶ່ງບໍ່ຫົດ ເພິ່ນວ່າ ຕ້ອງເອົາອັນຕູດໄກ່ນີ້ມາລວກກ່ອນເນາະພີ່ນ້ອງ. ເອີ ພົດແລ້ວໃດ໋ ໝໍ້ພົດແລ້ວນີ້ ແຕ່ກໍລືມຖາມວ່າລວກຈັກນາທີ ຄົນກໍລືມພີ່ນ້ອງເອີຍ. ໂອໂຕ້ ປິດປິດ ແມ່ຈີດພີ່ນ້ອງ ລອງເຮັດ ລອງເຮັດຢູ່ ລອງເຮັດວ່າ ໄປເຮັດມາ ເອົາ ກູຊິເຮັດບາງຫຍັງ ບັກກູເຮັດກິນເອງເດ້ ກູບໍ່ໄດ້ເຮັດຂາຍວ່າ ອ້າວ ວ່າ ເຈົ້າຊິເຮັດແລ້ວກໍເຮັດແມະ ໂອນວ່າ ລວກຕູດໄກ່ຢູ່ພີ່ນ້ອງ ໂອນວ່າ ຄືຊິໄດ້ແລ້ວລະພີ່ນ້ອງເອີຍນີ້ ເອົາ ຍັງຊິເອົາໄປລ້າງອີກເດ້ພີ່ນ້ອງເອີຍ ເອົາໄປຖອນຂົນກົ້ນມັນອີກນີ້. ລວກແລ້ວລະພີ່ນ້ອງ ກົ້ນກະ ປີກກະລ້າງແລ້ວຮຽບຮ້ອຍ ມີແຕ່ໝັກ ໝັກແລ້ວກະ ຄັນເຮົາຊິທອດ ເຮົາກະຊຸບແປ້ງ ເຮົາກະທອດ. ໂອນກະລືມຖາມເອື້ອຍລາວວ່າ ເວລາແບບເຮົາຂາຍບໍ່ໝົດນະພີ່ນ້ອງ ເຮົາເອົາມາທອດຂາຍຄືນລະ ສີມັນຢາກແຫຼ້ ສີມັນຢາກແຫຼ້ ສີມັນຢາກດຳ. ມັນມີວິທີເຮັດຈັ່ງໃດພີ່ນ້ອງ? ເອີ ໂອນກະ ທີແລກວ່າຊິຊື້ປາມາກ້ອຍ ກໍເລີຍວ່າ ເອີ ແມ່ເພິ່ນຢາກປີ້ງກຸ້ງ ພີ່ນ້ອງ ກໍເລີຍຊື້ກຸ້ງມາໄວ້ເພິ່ນກິນກ່ອນເນາະ ເອົາໄວ້ມື້ໜ້າ ພີ່ນ້ອງເອີຍ. ເອົາໄວ້ມື້ໜ້າ ຍັງຫຼາຍມື້ຢູ່ ແມ່ຈີດລາວມາຢູ່ນຳກະເຫັນລາວໄດ້ກິນແນວດີໆນະພີ່ນ້ອງ. ຢູ່ບ້ານນະໄປຫາຂຸດກະປູ ຂຸດກະປູມາຂາຍ ແບ່ງກິນແດ່ ແບ່ງຂາຍແດ່ ພີ່ນ້ອງເອີຍ. ໄດ້ເທື່ອລະ 20 30 ພັນ ຕີເປັນເງິນໄທກໍປະມານ 30 ບາດ 50 ບາດນີ້ແຫຼະ ໄປຂາຍນະ. ບໍ່ໄດ້ເຖິງຮອດ 100 ບາດດອກ ແຕ່ວ່າພໍໄດ້ຊື້ໝາກພິກ ປາແດກ ແປ້ງນົວ. ປຽກແລ້ວ. ໂອ້ຍ ເອົາໄປ ໄປນ້ຳປະ ໄປລົງໄປນ້ຳປະ. ເຫັນແມ່ໄດ້ກິນພັດຍັງພໍພີ່ນ້ອງ ຄິດຮອດລາວ ອີ່ພໍ່ກໍໄດ້ ພໍ່ແອ ລາວເຖົ້າລະ ຄິດຮອດ. ຜູ້ຊົມເຜົາສັດ ມາບໍ່ໄດ້ ລຽກເພິ່ນເດັກວ່າມັນຫຼາຍ ຈັ່ງນັ້ນເຂົາເຈົ້າມາແຕ່ງໄປນັ້ນແຫຼະ ຈັ່ງນັ້ນເຂົາມາແຕ່ງໄປນີ້ແຫຼະ. ມັນກໍມີເອື້ອຍ ເອື້ອຍເພິ່ນນັ້ນ ອຸດໜູນໂອນມື້ນີ້ 200 ພີ່ນ້ອງ. ເພິ່ນຜ່ານທາງພໍ່ເຖົ້າວັນພຸ້ນແຫຼະ 200 ບາດເນາະ. ຈັກຊື່ເພິ່ນຈັ່ງໃດໂອນກໍບໍ່ຮູ້ພີ່ນ້ອງເອີຍ. ມີແຕ່ພໍ່ວັນວ່າ ມີອໍເດີຂອງເຈົ້າເດີໂອນນ້ອຍເດີ ມື້ອື່ນ 200 ເພິ່ນວ່າ. ດຽວໂອນກໍຊິໃຫ້ແມ່ຈີດກິນເຂົ້າກິນນ້ຳແລ້ວຮຽບຮ້ອຍ ຂ້ອຍກໍຊິຕຽມຈັດອໍເດີໃຫ້ພໍ່ວັນ 200 ເນາະພີ່ນ້ອງ. ແລ້ວກໍມັນມີອໍເດີຂອງພີ່ເອະນຳເນາະພີ່ນ້ອງເນາະ. ດຽວ ໂອ້ຍ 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 ເອົາໂຕເອີຍ ເອົານີ້ ເອົານີ້ ແກະ ແກະ ເອີ ຈອຍນ້ອງເບິ່ງໜ້າກັນໄປເບິ່ງໜ້າກັນມາຢູ່ ບ່ອນເອົາໂຕແມ່. ນອນຕໍ່ ໃບບຸນນອນຍັງບໍ່ຕື່ນ ມັນເປັນໄປຊັ້ນ ຄືຕື່ນສວຍແຕ່ມື້ນີ້. ນອນຕໍ່ ຈຶ່ງຈະເຫັນ ນອນຕໍ່ ຈຶ່ງໄປນອນຕໍ່. ຂອບມົກຂອບໃຈຫຼາຍໆເດີ ເອື້ອຍເດີ ທີ່ເພິ່ນໃຫ້ອໍເດີໂອນມາ 200 ໂອນກໍຂອບມົກຂອບໃຈ ຂອບພະຄຸນເອື້ອຍເພິ່ນຫຼາຍໆ. ຂໍໃຫ້ເອື້ອຍໂຊກໝານລ່ຳລວຍ ມີສຸຂະພາບຮ່າງກາຍແຂງແຮງເດີ ເດີນທາງໄປໃສກໍໃຫ້ຕະຫຼອດປອດໄພ. ຂອບພະຄຸນຫຼາຍ ໆ. ໂລເທົ່າໃດໝາກກ້ຽງຢູ່? ຂອບໃຈ. ໂລໜຶ່ງ 15. ອໍ ຖືກແທ້. ໂລ 10 ພັນກໍມີ ໝາກໜ່ວຍນ້ອຍ. ຢູ່ບ້ານໂລໜຶ່ງ 35 40 ພຸ້ນເດ້ໂອດ. ເນາະ. ເອີ ເອົາໄປຂາຍຫັ້ນ 15 ໂລ 15 ມີລົດເດ້ເນາະ ແກ່ໄປຂາຍໂລລະ 25 ພັນ. ເອົາໄປ 100 ໂລພຸ້ນ ເລາະຂາຍໃນບ້ານເຮົາວ່າໄດ້ຂາຍໂລ 25 25. ໄດ້ຂາຍດອກໂລ 25 ແຕ່ໂລ 35 ເຂົາເຈົ້າຂາຍ. 100 ໂລກະໄດ້ລ້ານໜຶ່ງກຳໄລ. 35 40 ພຸ້ນ. ກຳໄລຂາຍໝາກກ້ຽງ ບໍ່ມີລົດມີລາງ ອີນ້ອງມັນມີລົດເນາະ ພໍໄປແກ່ຂາຍ. ຂາຍໝາກໄມ້. ແມ່ກີດເພິ່ນຊິປີ້ງແດ່ພີ່ນ້ອງ ຊິລວກແດ່ເນາະ. ຊິຈົກເຂົ້າໃສ່ກະຕິບ ກະຕິບ ກະຕິບມ້ຽນ ເພາະວ່າພີ່ເອເພິ່ນມີເຂົ້າອີກ 200 ບາດເນາະພີ່ນ້ອງເນາະ ອໍເດີເຂົ້າໃຫ້ອົນໜຶ້ງເຂົ້າ. ຢູ່ພີ້ນະ ເຂົ້າໜຶ້ງນະ ເຂົາເຈົ້າຂາຍໂລໜຶ່ງ 30 ພັນ ຕີເປັນເງິນໄທກະໂລໜຶ່ງ 50 ບາດ ເຂົ້າສຸກໄດ໋ ເຂົ້າແບບໜຶ້ງຂາຍເຂົ້າສຸກນີ້ ເຮົາຂາຍຄືໝູ່ຫັ້ນແຫຼະ ກະຊິໄດ້ຢູ່ປະມານ 4 ໂລ ກະຊິເຮັດຫາຍໃສ່ຖົງ. ແຈກຂອງກິນແລ້ວແຈກເຂົ້າພ້ອມບໍ່? ເຂົ້າທີ່ເພິ່ນອັນອໍເດີ 200 ມາ ເຮົາກະຊິເຮັດເປັນຖົງ ເປັນຖົງ ເປັນຖົງ ເປັນຖົງແມ່. ເຮັດໄປໃຫ້ໝົດຂໍທານນະ. ໃຫ້ພວກຂໍທານ ພວກເລ່ລ່ອນນີ້ແຫຼະ ຄົນຂໍທານ ຄົນເລ່ລ່ອນ ພີ່ນ້ອງເອີຍ. ເຫັນອຸ້ມລູກຫ້ອຍນຳກົ້ນຢູ່ ຫ້ອຍນຳແອວຢູ່ ລູກກະໄດ້. ອີ່ຕົ້ນຍ່າງນຳຕະຫຼາດກະຂໍແດ່ ຂໍແດ່ໄດ໋ພີ່ນ້ອງເອີຍ ໃຫ້ພັນສອງພັນນີ້ແຫຼະ. ມາຄິດໃສ່ອີກຢ່າງໜຶ່ງພັດ ມາຄິດເຫັນບ່າວກຸດພີ່ນ້ອງເອີຍ ລາວຄົນພິການ ລາວຍັງສູ້ຊີວິດ ລາວຍັງຫາປະສົມປູນ ບ້ານນາຄູຈານພຸ້ນນະ ລາວມາເຮັດເຮືອນໃຫ້ເຂົາເຈົ້າຊື່ໆ. ເອີ. ໂອເຄພີ່ນ້ອງ ຄລິບນີ້ມັນກະຊິຍາວເກີນໄປເດີພີ່ນ້ອງເດີ. ຂອບມົກຂອບໃຈຜູ້ຫຼັກຜູ້ໃຫຍ່ເໝິດສູ່ຜູ້ສູ່ຄົນທີ່ອຸປະຖຳຄ້ຳຊູພີ່ນ້ອງເອີຍ. ຂອບພະຄຸນມາກໆ ຂອບພະຄຸນຫຼາຍໆເດີພີ່ນ້ອງເດີ. ຂອບມົກຂອບໃຈ FC ເຊັ່ນກັນພີ່ນ້ອງເອີຍ. ຂອບມົກຂອບໃຈທີ່ເຂົ້າມາເບິ່ງຄລິບໃຫ້ແຕ່ຕົ້ນຈົນຈົບເນາະພີ່ນ້ອງເນາະ. ຜິດພາດປະການໃດກໍຂໍໂທດຂໍອະໄພນຳ FC ເຮັດບໍ່ຖືກບໍ່ຕ້ອງ ບໍ່ເໝາະບໍ່ສົມ ຕິມາພີ່ນ້ອງເອີຍ. ອາລາລະພີ່ນ້ອງ ຄລິບນີ້ກໍສະບາຍດີພີ່ນ້ອງ ບາຍບາຍ.